ະບາຍດີ, ມາພົບກັບມິມີມູມອງອີກເຊັ່ນເຄີຍ. ແນ່ນອນຢູ່ແລ້ວວ່າ ມາເຈີກັບມິມີແບບນີ້ ມິມີຕ້ອງມີເຄັດລັບດີໆມາຝາກແນ່ນອນ. ຊຶ່ງເຄັດລັບດີໆທີ່ມິມີຈະມາຝາກໃນມື້ນີ້ກໍຄື ເລືອກຊົງສູດແບບໃດໃຫ້ເຂົ້າກັບຕົວເອງ. ອັນທີ່ຈິງແລ້ວ ສູດກໍມີຫຼາກຫຼາຍແບບ ຫຼາກຫຼາຍຊົງກັນເນາະ, ແຕ່ວ່າມື້ນີ້ມິມີຊິຍົກຕົວຢ່າງມາແຕ່ສາມຊົງໃຫ້ທຸກຄົນໄດ້ເບິ່ງກັນເດີ. ໜຶ່ງ ແມ່ນຄລາສສິກຟິດ ເປັນຊົງທີ່ໃສ່ສະບາຍ, ຂ້ອນຂ້າງໃຫຍ່ ແຕ່ບໍ່ໃຫຍ່ເກີນໄປ. ສອງ ສະລິມຟິດ ຊົງນີ້ກຳລັງດີເລີຍເດີ. ສາມ ສະກິນນີຟິດ ອອກແນວຮັດຮູບ ຮັດຫຸ່ນ ອອກແນວແບບວ່າຂາເດັບໆແດ່ຈັກໜ້ອຍແດ່. ຄລາສສິກຟິດ ແມ່ນສູດທີ່ປະມານວ່າເປັນສູດຊົງທີ່ວ່າໃຫຍ່ ສວມໃສ່ສະບາຍ, ແຕ່ມິມີແນະນຳວ່າບໍ່ແນະນຳໃຫ້ນຸ່ງໃຫຍ່ ແລະ ໂຕ່ງຈົນເກີນໄປເດີ. ສູດປະເພດນີ້ເໝາະສຳລັບຄົນທີ່ວ່າມີອາຍຸແດ່ ຫຼືວ່າຜູ້ໃຫຍ່ນັ້ນເອງ. ສູດຊົງນີ້ເວລາສວມໃສ່ຈະເຮັດໃຫ້ເຮົາເບິ່ງພູມຖານຫຼາຍຂຶ້ນ ແລະ ທີ່ສຳຄັນ ສູດຊົງນີ້ສາມາດນຳໃຊ້ໄປໄດ້ທຸກກາລະໂອກາດ ທຸກງານເລີຍເດີ. ສະລິມຟິດ ສູດຊົງນີ້ເປັນສູດຊົງທີ່ວ່າຍອດນິຍົມເລີຍກໍວ່າໄດ້, ແຕ່ຍັງມີຫຼາຍໆຄົນເຂົ້າໃຈຜິດກັນກັບຊົງນີ້ວ່າເປັນຊົງທີ່ວ່າຟິດໂພດ ຮັດຫຸ່ນໂພດ, ແຕ່ອັນທີ່ຈິງແລ້ວບໍ່ແມ່ນເດີ. ມັນເປັນຊົງທີ່ວ່າເຂົ້າກັບຫຸ່ນ ແລະ ສະລີລະເຮົາໄດ້ດີເລີຍ, ບໍ່ຄັບ ແລະ ບໍ່ຫຼົມຈົນເກີນໄປ. ຊົງນີ້ຖືວ່າເປັນຊົງທີ່ວ່າໃຫ້ຫຸ່ນເຮົາເບິ່ງດູດີ ພໍສົມຄວນເລີຍແຫຼະ. ເໝາະສຳລັບຕັ້ງແຕ່ໄວລຸ້ນຈົນເຖິງໄວກາງຄົນ, ບໍ່ວ່າຈະຫຸ່ນຕຸ້ຍ ຫຼື ຫຸ່ນຈ່ອຍກໍສາມາດໃສ່ຊົງນີ້ໄດ້. ສະກິນນີຟິດ ຊົງນີ້ອອກແນວຂາເດັບໆ ເອົາໃຈຂາລັອກໄດ້ຈັກໜ້ອຍໜຶ່ງ ແບບວ່າເອົາຮັດຮູບກັນໄປເລີຍ. ວ້າວ! ເໝາະສຳລັບຄົນທີ່ຫຸ່ນດີ ແລະ ຈ່ອຍ ຕ້ອງການໂຊສະລີລະ. ສ່ວນຫຼາຍຊົງນີ້ໄວລຸ້ນຈະມັກກັນພິເສດ, ແຕ່ຖ້າໃສ່ໄປງານທາງການ ຊົງນີ້ມິມີບໍ່ແນະນຳປານໃດເດີ. ຫຼັງຈາກທີ່ມິມີເວົ້າໄປທັງໝົດສາມຊົງແລ້ວ, ພໍຈະເລືອກກັນໄດ້ຫຼືຍັງວ່າ ເຮົາຄວນຈະນຸ່ງສູດຊົງປະມານໃດ ຈຶ່ງຈະເຮັດໃຫ້ເຮົາດູດີທີ່ສຸດ ແລະ ເບິ່ງສວຍງາມທີ່ສຸດ? ຖ້າຫາກມີຂໍ້ຂ້ອງໃຈ ຫຼືວ່າມີຄຳຖາມຢາກສອບຖາມ ສາມາດອິນບັອກເຂົ້າມາໄດ້ເລີຍເດີ. ສຳລັບຄລິບນີ້ ມິມີ ບາຍບາຍ.